ພາມາລອງຊີມອາຫານ ອາຫານເໜືອເນາະ ເອື້ອຍເພິ່ນແບ່ງໃຫ້ຂ້າງໆຫ້ອງຫັ້ນແຫຼະເນາະ ວ່າມັນຊິເປັນລົດຊາດແບບໃດເນາະ. ກໍເຄີຍໄດ້ກິນບໍ່ ຢູ່ນຳຄົນເໜືອ ໂນ່ນນີ້ນັ້ນ ແບບລາບເໜືອເຄີຍໄດ້ກິນ ແຕ່ອັນນີ້ເຂົາເອີ້ນປົ່ນ ປົ່ນນີ້ແຫຼະ ປົ່ນເໜືອ ມັນເປັນຊີ້ນໝູນີ້ແຫຼະ ໝູສັບນີ້ແຫຼະເນາະ. ເຂົ້ານະ ຖ້າກິນແຕ່ມັນນີ້ມັນບໍ່ແຊບເນາະ ມັນຊິອອກປ່ຽວໆ ລົດຊາດມັນຊິເຂັ້ມຂຸ້ນເນາະ. ຖ້າກິນກັບຜັກມັນກໍຊິຈືດໆໄປເນາະ ມັນແຊບເນາະ. ຖ້າກິນແຕ່ມັນເລີຍນີ້ບໍ່ແຊບ ມັນເຂັ້ມຂຸ້ນໄປ ຂ້ອຍວ່າເນາະ ທັງສົ້ມ ທັງປ່ຽວ ທັງເຄັມ ຄົບໝົດນະ. ຖ້າກິນກັບຜັກ ອັນນີ້ຜັກຫຍັງກໍເອີ້ນຜັກພອດ ມັນກໍຊິຈືດໆເອົາເນາະ ມັນເລີຍແຊບ ມັນພໍດີ ເປັນລົດຊາດພໍດີເນາະ. ອັນນີ້ພາໃຫ້ແຊບ.